ເຫັນໝູ່ໄປໂຮງຮຽນກໍສະອອນເນາະລູກເນາະ. ສະອອນລະ ເມື່ອເຂົາໄປທຳອິດຂ້ອຍກໍໄຫ້. ຄືຊິເຄີຍເຫັນແຫຼະເນາະ ນ້ອງທິລາວເປັນໂລກຄັນສັນຫຼັງກະດູນອອກເນາະ ລາວຄືຊິທໍລະມານ. ເບິ່ງຄຳເວົ້າສັ້ນໆຂອງລາວກໍຮູ້ວ່າ ຢາກໃຫ້ພາໄປປົວ. ຄຳວ່າຢາກໃຫ້ພາໄປປົວນີ້ ນ້ອງຄືຊິບໍ່ໄຫວແຮງແຫຼະເນາະ ເພາະອາດຕະມາກໍເຄີຍເປັນໂລກຄັນ ປ້າ ທໍລະມານອີ່ຫຼີ ຕອນສະໄໝເປັນພໍ່ອອກເນາະ ຕອນນັ້ນກໍບໍ່ມີເງິນນະເນາະ ຕອນຍັງນ້ອຍ ກໍໄປຖູ ເອົາແຂນນີ້ໄປຖູ ເອົາແຂນໄປຖູໃສ່ກົກເສົາເຮືອນ ໃຜເຫັນກໍຂີ້ດຽດເນາະ. ຄິດເຫັນແລ້ວ ໂອ້ ໜ້າເສົ້າອີ່ຫຼີ ກັບຄຳທີ່ນ້ອງວ່າ ເຫັນໝູ່ໄປຮຽນ ກໍຢາກໄປຮຽນນຳໝູ່ ລາວກໍຈົນໄຫ້ເນາະ. ຜູ້ໃດເຫັນຄລິບກໍຝາກກົດໄລກົດແຊແດ່ເດີ ຊ່ອຍເຫຼືອນ້ອງແດ່ເນາະ ນ້ອງຄືຊິທໍລະມານອີ່ຫຼີ. ເພາະວ່າອະນາຄົດລາວຍັງຍາວໄກເນາະ ອາຍຸພຽງ 11 ປີ ລາວຊື່ນ້ອງທິ ຢູ່ແຂວງຄຳມ່ວນ ຄອບຄົວລາວກະທຸກຍາກເນາະ. ມື້ນີ້ແຫຼະເນາະ ບ່າວຕຽງເພິ່ນເອົາໄປເນາະ ບ່າວຕຽງຄຳ ນາກາຍ ກະຊິສົ່ງປັດໄຈທາງອອນລາຍ ອອກຕົນຍາດໂຍມເພິ່ນໝູ່ເນາະ ກະເບິ່ງກະຄືຊິບໍ່ພໍດອກ ກະຝາກກົດໄລກົດແຊຊ່ອຍກັນແດ່ເດີ ອອກຕົນຍາດໂຍມເດີ. ອະນາຄົດຂອງນ້ອງຍັງຍາວໄກເນາະ ເພາະວ່າອາຍຸລາວກະຍັງນ້ອຍຢູ່ ລາວຢາກມີອະນາຄົດ ລາວກະຢາກຮຽນນຳໝູ່ເນາະ ເຫັນໝູ່ໄປໂຮງຮຽນລາວກະໄຫ້. ໃຜເຫັນຄລິບນີ້ກໍຝາກກົດໄລກົດແຊແດ່ເດີ ສາທຸ.